ສະບາຍດີພໍ່ແມ່ພີ່ນ້ອງ. ໂອ້ ຫຼາຍມື້ເນາະ ບ່າວຫຼັງບໍ່ໄດ້ອັບຄລິບລົງນະ. ຊ່ອງບ່າວຫຼັງນີ້ກະບໍ່ໄດ້ອັບຄລິບລົງສະໝ່ຳສະເໝີເນາະ ເພາະວ່າມີບັນຫາເລື່ອງເງິນແດ່ ແລ້ວກະເລື່ອງລົດນະ ເດີນທາງບໍ່ໄດ້ເທື່ອເນາະ. ລົດຂອງບ່າວຫຼັງນີ້ກະເພແລ້ວ ຈັກບໍ່ດີເນາະ. ບ່າວຫຼັງແປງຄົນດຽວໄດ້ 10 ປາຍມື້ລະ ເກືອບຮອດເດືອນນະ ລົດຈອດປະລາລາແປງຢູ່ເຮືອນນະ ແປງຄົນດຽວນະ. ມື້ນີ້ກະແປງຫາກະດີ ກະເລີຍວ່າລອງເອົາມາເບິ່ງເນາະ ລອງຂຶ້ນດອຍເບິ່ງ. ບ່າວຫຼັງກະຕໍ່ໄຟເນາະ ເອົາຕາສະປອດໄລໃສ່ທາງດ້ານໜ້ານີ້ ຕາຕ່ຳຕາສູງໃສ່ຫຼາຍໆເນາະ ເພາະວ່າຂຶ້ນດອຍນີ້ເຮົາຕ້ອງຕຽມພ້ອມເນາະ. ເລື່ອງໄຟຕານີ້ຕ້ອງໃສ່ໃຫ້ມັນຮຸ່ງ ໃຫ້ມັນແຈ້ງເຫັນດີໆເນາະ ເພາະວ່າທາງດອຍ ທາງບໍ່ດີ ທາງຂຸມ ທາງບວກ ທາງຕົມນະເນາະ. ມື້ນີ້ບ່າວຫຼັງກະແປງລົດດີແລ້ວ ແລ້ວກະລອງລົດເນາະ ເອົາລົດຂຶ້ນມາຖ່າຍຄອນເທັນຢູ່ດອຍ ລອງເບິ່ງ ມັນຈະລອດຫຼືບໍ່ ລົດຄັນນີ້ນະ. ເບິ່ງເສັ້ນທາງທີ່ບ່າວຫຼັງຈະເດີນທາງໄປ ພຸ້ນ ຈອມພູພຸ້ນເນາະ. ເບິ່ງບັນຍາກາດລອບໆເນາະ. ບ່າວຫຼັງນີ້ມັກເປັນຄົນທີ່ຂີ່ລົດຈັກເດີນທາງທ່ຽວນະ. ຝົນຕົກຕາມທາງເດ້. ເອົ້າ ດຽວບໍ່ເປັນການເສຍເວລາເນາະ ເດີນທາງໄປນຳກັນ ມາເບິ່ງວ່າລົດຈັກບ່າວຫຼັງນີ້ຈະລອດຫຼືບໍ່ເນາະ ລົດຈັກເກົ່າໆແບບນີ້ນະ. ວ້າວ ງາມແທ້ງາມວ່າເນາະ. ຢູ່ບ່ອນຈອມພູສີຂຽວອ່ອນກໍເປັນໄຮ່ເຂົ້າຂອງຊາວບ້ານນະ ເປັນດອຍຊັນຂະໜາດ ບ່ອນໄຮ່ເຂົ້ານະ. ຄິດສະພາບຕອນທີ່ວ່າໄປເກັບກ່ຽວເຂົ້າເນາະ ແບກເຂົ້າກັບເຮືອນນີ້ ປາດໂທ້ ຍາກຂະໜາດເນາະ ເພາະວ່າບ່ອນນັ້ນນີ້ເສັ້ນທາງລົດໄປບໍ່ໄດ້ເດ້ ຕ້ອງແມ່ນຄົນຍ່າງໄປເທົ່ານັ້ນເນາະ. ແລ້ວກໍຍາມເກັບກ່ຽວເຂົ້າ ແລ້ວກໍແບກເຂົ້ານະ ແບກເຂົ້າຍ່າງຂຶ້ນຫ້ວຍພູ ລຽບໄປຕາມສັນພູພຸ້ນ ແລ້ວກໍໄປບ້ານຄົນພຸ້ນເນາະ. ເບິ່ງເສັ້ນທາງເປັນດອຍຊັນຂະໜາດ ບໍ່ທຳມະດາເນາະ ຄົນຢູ່ດອຍກ່ອນຈະໄດ້ກິນເຂົ້ານະ ເຮັດໄຮ່ເຂົ້າເນາະ. ຂະໜາດວ່າຍ່າງລ້າໆໄປກໍຍັງວ່າເມື່ອຍແລ້ວບ່ອນນັ້ນນະ. ອັນນີ້ຊາວບ້ານເພິ່ນແບກເຂົ້າ ປາດໂທ້ ດຸໝັ່ນເນາະ ສຸຂະພາບຕ້ອງແຂງແຮງ ແລ້ວກະດຸໝັ່ນພ້ອມເນາະ ຈຶ່ງສາມາດດຳລົງຊີວິດຢູ່ເຂດດອຍໄດ້ເນາະ. ທາງແຈເພິ່ນກະຈະມີໝູ່ບ້ານຄົນຫຼາກຫຼາຍບ້ານຄົນເນາະ ຢູ່ເປັນຈຸດເປັນບ່ອນໄປ. ເບິ່ງໜ່ວຍພູໜ່ວຍຜາແບບນີ້ນະ ຄືແຕ່ບໍ່ມີເຮືອນຄົນຢູ່ ແຕ່ວ່າທີ່ຈິງນີ້ມີບ້ານຄົນຫຼາຍເນາະ. ເສັ້ນທາງນີ້ກະໄປຮອດຫຼວງນ້ຳທາເນາະ ໄປຮອດແຂວງບໍ່ແກ້ວກໍໄດ້ ເສັ້ນທາງນີ້ນະ. ປັດຈຸບັນນີ້ກະທັງວ່າເປັນເສັ້ນທາງຢູ່ດອຍ ແຕ່ວ່າເປັນທາງລາດຢາງໄປແບບນີ້ນະ ຍາມຝົນກະໄປໄດ້ສະດວກສະບາຍບາດນີ້ນະ. ຂຶ້ນດອຍມາເມື່ອກີ້ເກືອບບໍ່ໄດ້ ໄດ້ໃຊ້ເຫຼັກໜຶ່ງຂຶ້ນເນາະ. ຕອນນີ້ກະມາຮອດບ້ານນີ້ລະ. ສະໄໝກ່ອນຕອນທາງລົດບໍ່ຄ່ອຍດີ ບ່າວຫຼັງມາບ້ານນີ້ຄືວ່າໄກແທ້ໄກວ່າເນາະ. ປັດຈຸບັນນີ້ກະບໍ່ໄດ້ໄກນະ ມໍ່ໆເນາະ ເພາະວ່າທາງດີລະ. ພາຍ່າງທ່ຽວຊົມລາວເຂົ້າໜ້ອຍໜຶ່ງ. ບ່ອນນີ້ບ່າວຫຼັງກະພາມາເບິ່ງຫຼາຍເທື່ອລະ. ບັນຍາກາດດີເນາະ. ຄົນອື່ນບໍ່ຮູ້ນີ້ ຄົນໃນເມືອງມານີ້ອາດຈະຄິດວ່າບ່ອນນີ້ນີ້ແມ່ນເຮືອນຄົນ. ທີ່ຈິງບໍ່ແມ່ນນະ ອັນນີ້ເປັນເລົ້າເຂົ້າ ຫຼືເວົ້າເປັນພາສາໄທເອີ້ນວ່າຍຸງເຂົ້າເນາະ. ເປັນບ່ອນທີ່ຊາວບ້ານເພິ່ນເອົາເຂົ້າມາໄວ້. ອັນນີ້ກໍເປັນເສັ້ນທາງໄປໄຮ່ໄປສວນເນາະ ຍ່າງໄປນີ້ຂຶ້ນໄມ້ພູໄມ້ພຸ້ນເນາະ. ບ່າວຫຼັງກໍບໍ່ເຄີຍໄປຈັກເທື່ອ ກໍຢາກລອງໄປເບິ່ງເນາະ. ເຊິ່ງວ່າ 2-3 ປີກ່ອນ ບ່າວຫຼັງຍ່າງໄປໄຮ່ເຂົ້ານຳຊາວບ້ານເທື່ອໜຶ່ງ 2 ຊົ່ວໂມງຈຶ່ງຮອດເນາະ ຂາຈົນວ່າສັ່ນໝົດນະ. ລາບເລີຍເນາະ ບໍ່ກ້າຍ່າງໄປລະ ເມື່ອຍບາດນີ້ນະ. ນີ້ກໍເປັນບັນຍາກາດເລົ້າເຂົ້າເນາະ ຂອງຊາວບ້ານເພິ່ນເອົາເຂົ້າມາໄວ້ຢູ່ນີ້ຫຼາຍເນາະ ເຂົ້ານະ. ບັນຍາກາດຕອນແລງລະ ມືດລະ ເລີ່ມມືດລະເນາະ. ບ່າວຫຼັງກັບມາຖ່າຍຄອນເທັນໜ້ອຍໜຶ່ງ ຂີ່ລົດຈັກແບບນີ້ໄປເນາະ. ເປັນຄົນມັກການເດີນທາງ ມັກການຂີ່ລົດຈັກເດີນທາງທ່ອງທ່ຽວເນາະ. ໂກບດ້ານຫຼັງນີ້ບໍ່ມີເລີຍ ໃສ່ແຕ່ໂກບດ້ານໜ້າເນາະ. ເບິ່ງເຄື່ອງຟອກເຄື່ອງໄຟນີ້ ບ່າວຫຼັງເດີນໃໝ່ໝົດເນາະ ຕັດເອງແລ້ວກໍເດີນໃໝ່ ຕໍ່ໄຟທ້າຍແລ້ວກໍໄຟໜ້າ ເຮັດເອງໝົດເນາະ ປະຢັດເງິນໜ້ອຍໜຶ່ງ. ຖ້າວ່າຈ້າງນາຍຊ່າງເຮັດນີ້ເອົາແພງເດ້. ບ່າວຫຼັງກໍເປັນຄົນທີ່ມັກການຂັບຂີ່ລົດຈັກແບບນີ້ນະ ມັກໄປພາກໃຕ້ ພາກເໜືອ ພາກກາງ. ຄວາມຄິດກໍຢາກຈະຂີ່ລົດຈັກແບບນີ້ເດີນທາງທົ່ວປະເທດລາວເລີຍ. ເລີ່ມຈາກພາກເໜືອບ້ານຂອງບ່າວຫຼັງນີ້ລົງໄປພາກກາງ ແລ້ວໄປພາກໃຕ້ເນາະ. ຕອນນີ້ກະມີແຜນທີ່ຈະໄປພາກໃຕ້ຢູ່ ຄວາມຄິດຢາກຈະໄປ ແຕ່ວ່າບໍ່ຮູ້ວ່າລົດມັນຈະໄປໄດ້ຫຼືບໍ່. ຖ້າວ່າຈະຊື້ຄັນໃໝ່ກໍລາຄາຈະແພງເນາະ ບ່າວຫຼັງກໍຍັງເກັບເງິນຊື້ຄັນໃໝ່ບໍ່ໄດ້ເທື່ອ. ຂະໜາດວ່າແປງນະ ບໍ່ມີເງິນຈ້າງນາຍຊ່າງແປງເນາະ ຍັງໄດ້ແປງເອງເນາະ ແຕ່ງເອງ. ຖ້າວ່າຈ້າງນາຍຊ່າງແປງນີ້ຈະໝົດເງິນຫຼາຍນະ. ບ່າວຫຼັງແຕ່ງເອງກໍພໍໄດ້ຂີ່ໄດ້ດຽວນີ້ນະ ຍັງເດີນທາງໄກບໍ່ໄດ້ເນາະ. ບໍ່ຮູ້ວ່າຈັກປີຈຶ່ງຊື້ຄັນໃໝ່ໄດ້ນະ ລົດຈັກແບບນີ້ນະ. ຖ້າວ່າຊື້ຄັນໃໝ່ໄດ້ແລ້ວກະເກັບເງິນຕື່ມໜ້ອຍໜຶ່ງ ບ່າວຫຼັງກະຢາກວາງແຜນວ່າຈະເດີນທາງທົ່ວປະເທດລາວເລີຍເນາະ ເລີ່ມຈາກພາກເໜືອລົງໄປຮອດພາກໃຕ້ເລີຍນະ. ໄປແຕ່ລະຈຸດແຕ່ລະບ່ອນ ຢາກຈະໄປໃຫ້ມັນທົ່ວມັນເຖິງເລີຍ ຢູ່ປະເທດລາວນີ້ວ່າມັນເປັນຈັ່ງໃດນະ. ຢາກໄປທ່ອງທ່ຽວ ຢາກໄປເບິ່ງ ຢາກໄປເຫັນຫັ້ນນະ. ແລ້ວກະຢາກຈະເກັບພາບບັນຍາກາດເນາະ ໃຫ້ FC ທີ່ຕິດຕາມໄດ້ເບິ່ງໄດ້ຊົມສະຖານທີ່ຕ່າງໆນະ ໃນປະເທດລາວນະ ວ່າເປັນຈັ່ງໃດເນາະ. ແລ້ວກະຂີ່ລົດຈັກແບບນີ້ໄປລະ ຂີ່ລົດຈັກເວບທຳມະດານີ້ເດີນທາງທົ່ວປະເທດລາວເນາະ. ປາດໂທ້ ໝູ່ບ້ານນີ້ວິວງາມຂະໜາດ ງາມແທ້ງາມວ່າເນາະ. ຕອນນີ້ບ່າວຫຼັງກະເດີນທາງມາຮອດອີກໝູ່ບ້ານໜຶ່ງລະ ເຊິ່ງວ່າໝູ່ບ້ານນີ້ກະຢູ່ຈອມດອຍ ຈອມດອຍແທ້ໆເລີຍເນາະ ບ່ອນທີ່ສູງທີ່ສຸດເລີຍຕອນນີ້ນະ. ຈະມີນ້ຳໝອກປົກຄຸມຕະຫຼອດນະ ມີທະເລໝອກຕະຫຼອດນະ. ໂອ້ ເຫັນອ້າຍເພິ່ນຝັດເຂົ້າ ດຽວໄປເບິ່ງເນາະ. ປົກກະຕິຈະເຫັນແຕ່ຜູ້ຍິງຝັດເຂົ້າ ແຕ່ວ່າມື້ນີ້ເຫັນຜູ້ຊາຍຝັດເຂົ້າ ເປັນບັນຍາກາດຍາມແລງ. ໂອ້ ສະບາຍດີອ້າຍ. ສະບາຍດີ. ເອົ້າ ຜູ້ຊາຍຝັດເຂົ້າກໍໄດ້ເນາະ. ປົກກະຕິເຫັນແຕ່ຜູ້ຍິງນະຝັດເຂົ້ານະ. ມື້ນີ້ເຫັນອັນຜູ້ຊາຍຝັດເຂົ້າ ມື້ນີ້ເມຍບໍ່ຢູ່ເດ້. ເມຍໄປໄຮ່. ເອີ ເມຍໄປໄຮ່ເນາະ ສົມພໍເພິ່ນຝັດເຂົ້າ. ປົກກະຕິມັນວຽກເຮືອນ ໂອ້ ດຸໝັ່ນເດ້ ບໍ່ທຳມະດາອ້າຍເພິ່ນເນາະ. ຜູ້ໃດໄດ້ເປັນຜົວຖືວ່າໂຊກດີສຸດລະ ເຮັດວຽກຫໍວຽກເຮືອນ. ອັນນີ້ກໍເປັນຄັ້ງແລກທີ່ວ່າບ່າວຫຼັງມາເຫັນຜູ້ຊາຍຝັດເຂົ້ານະ. ປົກກະຕິຈະແມ່ນວຽກຂອງຜູ້ຍິງເນາະ ແຕ່ວ່າອ້າຍເພິ່ນເຮັດເລີຍ ເມຍບໍ່ຢູ່ເດ້ເນາະ ເມຍໄປໄຮ່ ເພິ່ນຢູ່ເຮືອນກະເຮັດວຽກໜຶ້ງເຂົ້າຄົວກິນ ຝັດເຂົ້າຖ້າເມຍເນາະ. ເປັນບັນຍາກາດຕອນແລງ. ໂອ້ ນີ້ເພິ່ນໄປໄຮ່ໄປສວນມາ. ເສັ້ນທາງບ່ອນນີ້ກະແມ່ນເສັ້ນທາງທີ່ຊາວບ້ານທ່ຽວໄປໄຮ່ໄປສວນຕະຫຼອດເນາະ. ສ່ວນຫຼາຍກະຈະແມ່ນໄຮ່ເຂົ້າ ປູກເຂົ້າຫຼາຍສຸດເນາະ. ບາງຄອບຄົວກະປູກສາລີ ແຕ່ວ່າສ່ວນຫຼາຍເຫັນແຕ່ປູກເຂົ້າເນາະ. ໂອ້ ນີ້ເພິ່ນໄປໄຮ່ໄປສວນມາລະ. ທາງດີບໍ່? ໂອ້ ທາງເປື້ອນໂພດ ເປື້ອນໂພດນະ. ວ່າຢາກເອົາລົດຈັກລອງໄປເບິ່ງ. ນີ້ກໍແມ່ນບັນຍາກາດຢູ່ດອຍເດີພໍ່ແມ່ພີ່ນ້ອງເນາະ. ມື້ນີ້ບ່າວຫຼັງມາຮອດມາເຖິງ ຂຶ້ນມາດອຍເນາະ ເດີນທາງໄປກັບລົດຈັກຄູ່ໃຈຂອງບ່າວຫຼັງ. ພັກຜ່ອນມັນ 10 ປາຍມື້ລະ ດຽວນີ້ກໍຟື້ນຄືນມັນໄດ້ລະ. ຍັງແຕ່ວ່າຍັງບໍ່ຮູ້ວ່າຈະດີແທ້ໆຫຼືບໍ່ ຍັງແຕ່ງໄວ້ເນາະ. ລອງລົດມື້ນີ້ກໍໄດ້ ລອງຈົນວ່າມາຮອດດອຍ ກໍເລີຍວ່າເກັບພາບບັນຍາກາດຢູ່ຈອມດອຍເນາະໃຫ້ເບິ່ງ. ງາມຂະໜາດເນາະ ໝູ່ບ້ານນີ້ນະ. ເດີນທາງມາຮອດບ້ານນີ້ກະຖືວ່າຄຸ້ມຄ່າເນາະ. ໂອ້ ກໍສົມຄວນໃນລົດຈັກຂອງບ່າວຫຼັງນີ້ກໍໄດ້ ເດີນທາງຂຶ້ນມາດອຍ ຄິດວ່າຈະມາບໍ່ໄດ້ນະ ເພາະວ່າລະຫວ່າງທາງຂີ່ລົດມາເມື່ອກີ້ ຈັກມັນສະດຸດຕະຫຼອດ ຂຶ້ນດອຍເກືອບບໍ່ຂຶ້ນເມື່ອກີ້. ຖ້າວ່າເບຣກນີ້ບໍ່ຢູ່ເລີຍເນາະ ເບຣກໜ້ານີ້ບໍ່ຢູ່ເລີຍ ໄຫຼລົງເລີຍເມື່ອກີ້ນະ. ອັນນີ້ແມ່ນຊື່ບ້ານພູສອນ ຢູ່ເມືອງຮຸນ ແຂວງອຸດົມໄຊເນາະ. ເຊິ່ງວ່າຜູ້ຄົນທີ່ມາດຳລົງຊີວິດຢູ່ນີ້ສ່ວນຫຼາຍກະແມ່ນຊົນເຜົ່າກຶມມຸເຮົາເນາະ. ຊາວບ້ານຢູ່ນີ້ກະເຮັດອາຊີບຫຼັກກະຄືການກະເສດເນາະ ປູກພືດລ້ຽງສັດ. ສ່ວນຫຼາຍເຮັດໄຮ່ເຂົ້ານີ້ຫຼາຍເນາະ ເຂົາເຈົ້າເຮັດໄຮ່ເຂົ້ານີ້. ໂອ້ ເບິ່ງເຮືອນຫຼັງນີ້ງາມເດ້ ເຮືອນສະໄຕໂມເດີນນະ. ບ່າວຫຼັງກະມັກຄືກັນເນາະ ເຮືອນແບບນີ້ນະ ເພາະວ່າແຕ່ງງ່າຍເດ້ ງາມເດ້ເນາະ. ອອກຈາກບ້ານນັ້ນມາຕື່ມໜ້ອຍໜຶ່ງກະມາເຫັນໝູ່ບ້ານນ້ອຍໆເນາະ ຢູ່ກາງປ່າກາງດອຍນີ້ ເປັນໝູ່ບ້ານທີ່ບໍ່ມີໄຟຟ້າໃຊ້ເນາະ. ບ່າວຫຼັງກະຜ່ານໄປບ້ານນີ້ຕະຫຼອດນະ. ເບິ່ງເສັ້ນທາງປີນີ້ນີ້ ໂອ້ ດີແທ້ດີວ່າ ສະດວກສະບາຍນະ. ຕອນນີ້ກະເຂົ້າມາກາງບ້ານເລີຍເນາະ ເຊິ່ງວ່າພາຍໃນກາງບ້ານນີ້ກະບ່າວຫຼັງບໍ່ໄດ້ມາປະມານຮອດ 2 ປີແລ້ວເນາະ ບ້ານນີ້ນະ ມີແຕ່ຂີ່ລົດຜ່ານໄປຜ່ານມາເນາະ ແຕ່ວ່າມື້ນີ້ຈະພາເຂົ້າມາເບິ່ງເນາະ ບັນຍາກາດນະ ເປັນເຮືອນຢູ່ກາງປ່າກາງດອຍເນາະ. ຊາວບ້ານເພິ່ນພໍດີອາບນ້ຳແລ້ວ ຈັ່ງໄດ້ແລ່ນໄປສິ້ນລູດ. ເຂົ້າມາໃນກາງບ້ານກໍປະມານນີ້ເນາະ ເປັນບ້ານນ້ອຍໆນີ້. ຕອນນີ້ກໍເປັນບັນຍາກາດຕອນແລງນະ. ຊາວບ້ານຢູ່ນີ້ກໍຍັງບໍ່ທັນເອົາໄຟຟ້າເຂົ້າເທື່ອ ແຕ່ວ່າສາຍໄຟຟ້ານີ້ມາຮອດແລ້ວເນາະ ເພາະວ່າເສັ້ນທາງນີ້ກໍສາມາດໄປຮອດເມືອງນາແລພຸ້ນນະ ແຕ່ວ່າຊາວບ້ານຢູ່ນີ້ຍັງບໍ່ເອົາໄຟຟ້າເຂົ້າເທື່ອ ມີແຕ່ໃຊ້ອັນແຜ່ນສາກແສງພະອາທິດຫັ້ນນະ. ທາງດ້ານເທິງກໍຈະເປັນໄຮ່ເຂົ້າເນາະ ໄຮ່ເຂົ້ານີ້ກໍຂຽວງາມຂະໜາດ ໄຮ່ເຂົ້ານີ້ ຈອມດອຍພຸ້ນເນາະ ຂຶ້ນໄປດ້ານເທິງປານນີ້ເບິ່ງວິວມາບ້ານນີ້ງາມຂະໜາດເນາະ ບ່າວຫຼັງກໍເຄີຍຂຶ້ນໄປເທິງເທື່ອໜຶ່ງແລ້ວເນາະ. ເຂົ້າມາໃນບ້ານນີ້ນະ ປ້າ ບ່າວຫຼັງ ຄວາມຮູ້ສຶກນີ້ຄືກັບມາໝູ່ບ້ານລັບແລເລີຍນະ ຄືກັບອັນຢູ່ໃນນິທານທີ່ເຂົາເຈົ້າມັກເລົ່າເລື່ອງໝູ່ບ້ານບັງບົດບໍ ບ້ານລັບແລນະ ບັນຍາກາດນີ້ຄ້າຍຄືເລີຍ. ຕອນທີ່ບ່າວຫຼັງມາຄັ້ງແລກກະ ບ່າວຫຼັງກະຢາກຢ້ານຄືກັນເນາະ ບັນຍາກາດຢູ່ດົງຢູ່ດອຍນີ້ ບ່າວຫຼັງເປັນຄົນຢ້ານເດ້ ໄປດອຍແຕ່ລະເທື່ອນີ້ ກ່ອນຕາເວັນຈະຕົກດິນ ກ່ອນທີ່ຕາເວັນຈະລຶບໃນພູນີ້ ບ່າວຫຼັງຕ້ອງຮີບຟ້າວເນາະ ຟ້າວກັບໄປເມືອງ ຢ້ານນະ. ຕອນນີ້ກໍເລີ່ມລຶ້ງແລ້ວເນາະ ເດີນທາງໄກໄປໄກໄປກໍລຶ້ງແລ້ວ ອີກຢ່າງເສັ້ນທາງບາງບ້ານກໍດີເນາະ ມັນກໍບໍ່ຄ່ອຍຢ້ານປານໃດ. ສ່ວນເສັ້ນທາງໄປໝູ່ບ້ານໃດທີ່ບໍ່ເຄີຍໄປ ເຮົາກໍບໍ່ກ້າໄປຕອນຄ່ຳເນາະ ໄປແຕ່ຕອນສວຍ ບໍ່ກ້າສ່ຽງໄປເນາະ ບໍ່ຮູ້ວ່າຈະເປັນຈັ່ງໃດ ຈະມີໝູ່ບ້ານຄົນຫຼືບໍ່ ຫຼືວ່າຈະໄປເຈີບ້ານລັບແລ ບ້ານບັງບົດຫັ້ນນະ ກໍເປັນຕາຢ້ານເນາະ. ກໍເບິ່ງນະ ບັນຍາກາດລອບໆນີ້ ບໍ່ຄິດບໍ່ຝັນວ່າຈະມີຜູ້ຄົນມາດຳລົງຊີວິດຢູ່ນີ້ນະ ຄືປ່າດົງດິບນະ ແຕ່ວ່າມາຮອດມາເຖິງກໍຍັງວ່າມີບ້ານຄົນຢູ່ ແຕ່ກໍເປັນບ້ານນ້ອຍໆເນາະ. ຕອນບ່າວຫຼັງໄປດອຍໃໝ່ໆນີ້ ໂອ້ ບໍ່ນອນເດັດຂາດ. ຊາວບ້ານບອກນອນພັກຜ່ອນຢູ່ບ້ານນີ້ ບ່າວຫຼັງບໍ່ກ້ານອນເນາະ ຢ້ານ. ບັນຍາກາດຕ່າງກັນເດີພໍ່ແມ່ພີ່ນ້ອງ ຕອນສວຍກັບຕອນຄ່ຳນີ້ ຕ່າງແທ້ຕ່າງວ່າເນາະ. ມາຖ່າຍຄລິບຖ່າຍຄອນເທັນຕອນສວຍນີ້ເປັນແນວໜຶ່ງ ຕາເວັນຕົກດິນລຶບໃນພູນີ້ເປັນແນວໜຶ່ງເດ້ ບັນຍາກາດນະ ປ່ຽນແລ້ວເດ້. ໂດຍສະເພາະຕອນເດິກເນາະ ບ່າວຫຼັງເຄີຍນອນຢູ່ດອຍເທື່ອໜຶ່ງ ບັນຍາກາດຕອນເດິກນີ້ວັງເວງຂະໜາດນະ ມິດຈີ່ເລີຍເນາະ ງຽບ ງຽບແບບຜິດປົກກະຕິເລີຍນະ ຕ່າງຈາກໃນເມືອງເດ້. ບັນຍາກາດຕອນຄ່ຳນີ້ ຄົນທີ່ບໍ່ເຄີຍໄປນອນຢູ່ບ້ານຢູ່ດອຍຄັ້ງແລກນີ້ຢ້ານເນາະ ບ່າວຫຼັງກໍຢ້ານນະ. ຫຼືວ່າພີ່ນ້ອງ FC ທ່ານໃດ ຄົນໄທ ຫຼືວ່າຄົນລາວເນາະ ຢາກຈະມານອນຢູ່ດອຍແບບນີ້ລອງເບິ່ງ ຢາກປ່ຽນບັນຍາກາດເນາະ ມາບ້ານຈອມດອຍແບບນີ້ນະ ລອງເບິ່ງເດີເນາະ. ໝູ່ບ້ານນີ້ບໍ່ມີໄຟຟ້າເທື່ອເດີ ບ້ານນີ້ນະ. ໃຜຢາກລອງກໍລອງ ແຕ່ວ່າບ່າວຫຼັງຈະບໍ່ລອງເທື່ອ ບ່າວຫຼັງຈະບໍ່ລອງນອນ. ໂອ້ ບັນຍາກາດດີເນາະ ວິວງາມເນາະ. ຕອນນີ້ກໍ 6 ໂມງປາຍແລ້ວ ມືດໆແລ້ວເນາະ ຕາເວັນຈະລຶບໃນພູແລ້ວ ມັນມືດແລ້ວ ບ່າວຫຼັງກໍຕ້ອງກັບບັດນີ້ນະ. ນີ້ບັນຍາກາດລອບໆກໍປະມານນີ້ເນາະ. ຂີ່ລົດຂຶ້ນນີ້ກໍເປັນດອຍຊັນຂະໜາດນະ ຊັນແທ້ຊັນວ່າ. ເວລາຂຶ້ນໄປນີ້ ເບຣກໜ້ານີ້ ຖ້າວ່າລົດເຮົາເລັ່ງບໍ່ຂຶ້ນ ເຮົາເບຣກໜ້ານີ້ໄຫຼລົງເລີຍແຫຼະ ເບຣກບໍ່ຢູ່ເນາະ. ໂອ້ ມື້ນີ້ລົດຂອງບ່າວຫຼັງກໍສົມຄວນເນາະ ລົດຈັກຄັນນີ້ນະ ບໍ່ຄິດວ່າຈະມາຮອດນີ້. ກໍເລີ່ມດີແລ້ວເນາະ ຕອນຂີ່ມາຂຶ້ນດອຍອອກເມືອງມານີ້ກະຕຸກນະ. ຕອນນີ້ກໍເລີ່ມດີແລ້ວ ກໍສົມຄວນເນາະ. ເບິ່ງສະພາບລົດນີ້ ຍັງບໍ່ທັນມີເງິນຊື້ຄັນໃໝ່ເທື່ອນີ້ນະ. ທໍ່ຄອນກະແຕກ ກະຈອດເອົາເນາະ. ຄິດວ່າຈະມາບໍ່ຮອດເດ້ນີ້ ລອງມາເບິ່ງນະ. ຄ່ອຍຂີ່ມາກະໄກມາ ໄກມາກະຮອດດີດັກເນາະ. ປາໂທ້ ໂທ້ ໂທ້ ບັນຍາກາດຕອນນີ້ບ່າວຫຼັງກຳລັງລົງຈາກດອຍເນາະ 6 ໂມງປາຍຕອນແລງຕອນນີ້ນະ. ບັນຍາກາດຕອນແລງ 6 ໂມງແລງເນາະ. ເບິ່ງນ້ຳໝອກເລີ່ມປົກຄຸມ ປາໂທ້ ໂທ້ ຄືກັບຕອນເຊົ້າ ຄືກັບລະດູໜາວ ຕອນນີ້ໜາວແທ້ໜາວວ່າເນາະ. ເບິ່ງນ້ຳໝອກປົກຄຸມ ສຸດຍອດເລີຍເນາະ. ໂອ້ ຢູ່ບ້ານເຂົາເຈົ້າຈັດງານກິນດອງບໍ່ນີ້? ເປີດເພງແດນລະຕອນນີ້ນະ ຢູ່ຈອມດອຍນະຕອນນີ້ນະ. ໂອເຄນະ ດຽວຈະກັບບ້ານກ່ອນຕອນນີ້.